ຕອນນີ້ຖືວ່າເພິ່ນລຳລຽງອອກມາຄົບທັງຫ້າຄົນແລ້ວເນາະ. ຕອນແລງໆ ກໍຄືປະມານຊ່ວງນີ້ປະມານ 4 ໂມງແລງເຮົາແລ້ວເນາະ. ຖືວ່າເພິ່ນອອກມາຄົບທັງສີ່ຄົນແລ້ວ ລວມເປັນຫ້າຄົນເທິງວານນີ້ນຳເນາະ ພີ່ນ້ອງເນາະ. ຕອນນີ້ຖືວ່າເພິ່ນດີໃຈແຮງ ທັງກູ້ໄພເນາະ. ຍັງອີກຢູ່ສອງຄົນເນາະ ທີ່ວ່າຕິດຢູ່ໃນຖ້ຳ. ຕອນນີ້ຍັງບໍ່ທັນເຫັນເນາະ ຍັງບໍ່ທັນເຫັນສອງຄົນ ແຕ່ວ່າຕອນນີ້ດີໃຈເນາະ ທັງສີ່ຄົນອອກມາແລ້ວ ສ່ຳກັນກັບໄດ້ເກີດໃໝ່ເດີພີ່ນ້ອງເອີຍ. ຖືວ່າກູ້ໄພເພິ່ນໃຫ້ຊີວິດໃໝ່ແກ່ບຸກຄົນທີ່ວ່າຕິດຢູ່ໃນຖ້ຳ ທັງຫ້າຄົນ ເພິ່ນຊ່ອຍຊີວິດອອກມາໄດ້ເບິດທຸກຄົນ ປອດໄພແລ້ວເນາະ. ຕອນນີ້ແມ່ນຢູ່ໜ້າຖ້ຳເລີຍເນາະ ຕອນນີ້ເນາະ ອອກມາຮອດໜ້າຖ້ຳກອດກັນເນາະ. ບາງຄົນກໍໄຫ້ເພາະວ່າດີໃຈຫຼາຍເນາະ ແລ້ວກໍທັງຍາດ ບໍ່ວ່າຊິເປັນເມຍ ລູກເຕົ້າທີ່ວ່າລໍຖ້າຢູ່ທີ່ປາກຖ້ຳເນາະ ກໍຮູ້ສຶກດີໃຈ ແລ້ວກໍທີມກູ້ໄພກໍດີໃຈສຸດໆເລີຍເນາະ ຕອນນີ້ເນາະ ພີ່ນ້ອງເນາະ. ທີ່ວ່າເຮົາລໍຄອຍມາຕະຫຼອດເນາະ ກໍຄືການທີ່ວ່າເຮົາຕິດຕາມຂ່າວບຸກຄົນທີ່ວ່າຕິດຢູ່ໃນຖ້ຳ. ຕອນນີ້ທັງຫ້າຄົນອອກມາແລ້ວ ປອດໄພເບິດທຸກໆຄົນເນາະ ປອດໄພເບິດທຸກຄົນ. ກໍຄືພາລະກິດຕໍ່ໄປເນາະ ກໍມີຕັ້ງແຕ່ເຮົາເປັນກຳລັງໃຈໃຫ້ແກ່ເພິ່ນຄົ້ນຫາອີກສອງຄົນ. ອີກສອງຄົນຄືຊິບໍ່ຍາກດອກ ເພາະວ່າທັງຫ້າຄົນອອກມາແລ້ວ ເພິ່ນກໍຊິໃຫ້ຂໍ້ມູນກໍລະອຽດຕື່ມ ເພາະວ່າທັງຫ້າຄົນເຄີຍເຂົ້າໄປໃນຖ້ຳ. ສະນັ້ນຕອນນີ້ກໍດີໃຈຫຼາຍໆ ບ່າວໄຊກໍດີໃຈຄືກັນເນາະ ຕອນນີ້ເນາະ. ບ່າວໄຊກໍຕິດຕາມຂ່າວມາຕະຫຼອດເນາະ ພີ່ນ້ອງເນາະ. ເພິ່ນກໍດີໃຈ ບ່າວໄຊກໍດີໃຈ ທີມກູ້ໄພທີ່ວ່າເພິ່ນເຮັດໄດ້ເນາະ ເພາະວ່າມີຫຼາຍປະເທດມາຊ່ອຍເນາະ ຫຼາຍໆປະເທດມາຊ່ອຍ ຜູ້ທີ່ວ່າມີຄວາມຊ່ຽວຊານໃນການເຂົ້າຖ້ຳ. ຖືວ່າມາຮອດປາກຖ້ຳແລ້ວ ຖືວ່າປອດໄພ ຮອດມືໝໍ ກໍຖືວ່າເພິ່ນກໍຊິໄດ້ປະຖົມພະຍາບານເນາະ ຮັກສາ ເພາະວ່າຢູ່ໃນຖ້ຳ ຫຼືວ່າຢູ່ໃນ ຕອນທີ່ເພິ່ນຕິດຢູ່ໃນຖ້ຳນັ້ນກໍຫຼາຍມື້ຫຼາຍວັນ ກໍຄື 12 ວັນກັບມື້ນີ້ພໍດີເນາະ ເພາະວ່າມື້ນີ້ເປັນວັນທີ 30 ເນາະ 11 ຄືນ ແຕ່ວ່າເພິ່ນອອກມາແລ້ວເນາະ ຕອນນີ້ເນາະ. ຖືວ່າເອົາໃຈຊ່ວຍເພິ່ນເບິດທຸກຄົນເນາະ ຝາກແຊໄປພີ່ນ້ອງເອີຍ ເປັນກຳລັງຈິດກຳລັງໃຈໃຫ້ແກ່ກັນແລະກັນ ຄົນລາວເຮົາເນາະ ພີ່ນ້ອງຝັ່ງລາວຝັ່ງໄທ ແລ້ວກໍຕ່າງປະເທດ ເພິ່ນກໍໃຫ້ການຊ່ວຍເຫຼືອເນາະ ພີ່ນ້ອງເນາະ. ຂອບໃຈຫຼາຍອອກມາໝົດເລີຍ ເອົາເລີຍ ໄປຄົນລະຖົງ ວ່າແມ່ນທຳໄມວະ?